ຕຳຫຼວດຂອງໄທບຸກຈັບສາວລາວສອງຄົນຄາເຄົາເຕີຮ້ານສະດວກຊື້ ໃນຂໍ້ຫາເຮັດວຽກນອກເໜືອສິດທີ່ໄດ້ຮັບອະນຸຍາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວທີ່ມີສາວລາວສອງຄົນຖືກບຸກຈັບຄາເຄົາເຕີຮ້ານສະດວກຊື້ ໃນຂໍ້ຫາເຮັດວຽກນອກເໜືອສິດທີ່ໄດ້ຮັບອະນຸຍາດ. ເຊິ່ງວ່າຂ່າວນີ້ຂ້າພະເຈົ້າຈະມາຈາກເພຈຂ່າວຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ຕາມນະໂຍບາຍປາບປາມການລັກລອບເຮັດວຽກຜິດກົດໝາຍຂອງສຳນັກງານຕຳຫຼວດແຫ່ງຊາດ ແລະ ສຳນັກງານກວດຄົນເຂົ້າເມືອງ, ຊຸດປະຕິບັດງານສືບສວນປາບປາມກວດຄົນເຂົ້າເມືອງຈັງຫວັດຂອນແກ່ນ ໄດ້ບຸກຈັບກຸມຍິງສາວສອງຄົນ ໃນຂະນະທີ່ເຮັດວຽກເປັນພະນັກງານເກັບເງິນ ແລະ ຂາຍສິນຄ້າໃນຮ້ານສະດວກຊື້ແຫ່ງໜຶ່ງໃນເມືອງຂອນແກ່ນ. ເຊິ່ງວ່າການປະຕິບັດງານໃນຄັ້ງນີ້ ເລີ່ມຕົ້ນຈາກການໄດ້ຮັບເບາະແສຈາກສາຍລັບທີ່ບໍ່ປະສົງອອກນາມ. ຊຸດປະຕິບັດງານຈຶ່ງໄດ້ລົງພື້ນທີ່ເພື່ອສືບຫາຂ່າວ ແລະ ເຂົ້າກວດສອບສະຖານທີ່ທີ່ໄດ້ຮັບແຈ້ງວ່າມີບຸກຄົນຕ່າງດ້າວລັກລອບເຮັດວຽກໃນຮ້ານຖືກດີ ຢູ່ແຄມທາງເຂົ້າບ້ານຢູ່ຈະເລີນ ຕຳບົນບ້ານທຸ່ມ ເມືອງຂອນແກ່ນ ຈັງຫວັດຂອນແກ່ນ. ເຊິ່ງວ່າຊຸດຈັບກຸມກໍໄດ້ເດີນທາງໄປເຖິງຮ້ານ ພົບຍິງຕ່າງດ້າວສອງຄົນກຳລັງປະຕິບັດໜ້າທີ່ເປັນພະນັກງານເກັບເງິນ ແລະ ຈັບສິນຄ້າໃຫ້ບໍລິການລູກຄ້າບໍລິເວນເຄົາເຕີຈ່າຍເງິນ. ຊຸດຈັບກຸມຈຶ່ງໄດ້ປອມຕົວເຂົ້າໄປຊື້ສິນຄ້າ ແລະ ຈ່າຍເງິນໃຫ້ຜູ້ຖືກຈັບ ກ່ອນສະແດງຕົນເປັນເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ແລະ ຂໍກວດສອບເອກະສານໜັງສືເດີນທາງ ແລະ ເອກະສານໃບອະນຸຍາດໃນການເຮັດວຽກ. ເຊິ່ງຈາກການກວດສອບເອກະສານກໍມີຜູ້ຖືກຈັບກຸມສອງຄົນຄື ຄົນທີໜຶ່ງ ຊື່ນາງສາວໝັ້ນ ນາມສົມມຸດ ອາຍຸ 22 ປີ ສັນຊາດລາວ, ຄົນທີສອງ ນາງສາວມາລິ ນາມສົມມຸດ ອາຍຸ 21 ປີ ສັນຊາດລາວ. ເຊິ່ງວ່າທັງສອງຄົນນີ້ມີຄວາມຜິດເຮັດວຽກນອກເໜືອສິດ. ເຖິງວ່າທັງສອງຄົນຈະມີໜັງສືເດີນທາງ ແລະ ໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກຊົ່ວຄາວປະເພດແຮງງານຕ່າງດ້າວ, ແຕ່ວ່າການເຮັດວຽກເປັນພະນັກງານເກັບເງິນ ແລະ ຂາຍສິນຄ້າໃນຮ້ານສະດວກຊື້ນັ້ນ ຖືວ່າເປັນການເຮັດວຽກນອກເໜືອສິດທີ່ຈະໄດ້ຮັບ. ເຊິ່ງວ່າເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາແກ່ຜູ້ຖືກຈັບທັງສອງຄົນວ່າ ເປັນບຸກຄົນຕ່າງດ້າວສັນຊາດລາວ ເຮັດວຽກນອກເໜືອສິດທີ່ໄດ້ຮັບ, ເຊິ່ງວ່າມີຄວາມຜິດຕາມມາດຕາ 8 ແຫ່ງພະລາຊະກຳນົດການບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ ພ.ສ. 2560 ແກ້ໄຂເພີ່ມເຕີມໃນສະບັບທີ 2 ພ.ສ. 2561. ພາຍຫຼັງຖືກຈັບກຸມ, ຊຸດຈັບກຸມຈຶ່ງໄດ້ແຈ້ງສິດ ແລະ ນຳຕົວມາເຮັດບົດບັນທຶກຈັບກຸມຢູ່ທີ່ສຳນັກງານ ຕມ ຈັງຫວັດຂອນແກ່ນ ແລະ ພ້ອມນຳຕົວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດເມືອງຂອນແກ່ນ ເພື່ອດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກ່ຽວກັບການຈັບກຸມແຮງງານລາວເນາະ ທີ່ວ່າໄປເຮັດວຽກນອກເໜືອສິດທີ່ຈະໄດ້ຮັບ ກໍຄືວ່າໄປໃນນາມນັກທ່ອງທ່ຽວ ແຕ່ວ່າໄປເຮັດວຽກເປັນພະນັກງານເກັບເງິນຢູ່ເຄົາເຕີ ຢູ່ຮ້ານສະດວກຊື້ແຫ່ງໜຶ່ງ. ອັນນີ້ກໍຖືວ່າເປັນຄວາມຜິດເນາະທ່ານຜູ້ຊົມ, ເພາະວ່າໃນປັດຈຸບັນນີ້ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ ການທີ່ວ່າມີຄົນລາວໄປເຮັດວຽກນອກເໜືອສິດທີ່ຈະໄດ້ຮັບເນາະ ໄປເຮັດຢູ່ປະເທດໄທຫັ້ນ ແຕ່ສຸດທ້າຍກໍຖືກຈັບ. ແຕ່ວ່າການທີ່ເຮົາໄປເຮັດວຽກຢູ່ໃນປະເທດໄທເນາະ ເຮົາຄວນໄປໃຫ້ຂໍວີຊາໃຫ້ມັນຖືກຕ້ອງວ່າຈັ່ງຊີ້ຊະ ແລ້ວກໍໄປເຮັດວຽກທີ່ເຂົາເຈົ້າກຳນົດໄວ້ໃຫ້ຫັ້ນນະ. ໃນຊ່ວງທີ່ຜ່ານມາ ຂ້າພະເຈົ້າກໍນຳສະເໜີໄປວ່າມີຄົນລາວໄປຂາຍໄກ່ທອດແດ່ ຫຼືວ່າໄປເຮັດອັນອື່ນທີ່ວ່ານອກເໜືອສິດທີ່ຈະໄດ້ຮັບໄດ້ ສຸດທ້າຍກໍຖືກຈັບ. ແລະ ການທີ່ຂ້າພະເຈົ້ານຳສະເໜີແບບນີ້ອອກມາ ກໍບໍ່ແມ່ນຄົນລາວທຸກຄົນເນາະທີ່ວ່າເປັນແບບນີ້ ເຊິ່ງຂ້າພະເຈົ້າກໍບໍ່ໄດ້ເໝົາລວມເນາະ ບໍ່ໄດ້ໝາຍຄວາມວ່າຄົນລາວທຸກຄົນຈະເປັນແບບນັ້ນ. ເຊິ່ງຄົນລາວເຂົ້າໄປເຮັດວຽກແບບຖືກກົດໝາຍ ແລ້ວກໍຂໍວີຊາຖືກຕ້ອງກໍມີຄືກັນ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍເກັບມາປັບປຸງ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.